ຢ່າ. ສະບາຍດີທຸກຄົນ, ເມື່ອກີ້ນີ້ທຸກຄົນເຫັນບໍ່? ກໍຄືກ່ອນອອກບ້ານນະ ຖຽງກັນຕະພຶດຕະພືກັບລູກສາວ. ໂອ້ ວ່າແບບແຮງໃຫຍ່ແຮງ ພາກັນຖຽງກັນ. ອັນຖຽງກັບແມ່ນີ້ຖຽງເກັ່ງຂະໜາດ ອີ່ຫຍັງກັບຜູ້ເຍົາຜູ້ເຍົາ. ຄືວ່າມື້ນີ້ຫັ້ນນະ ເຮົາຫັ້ນນະໄດ້ພາສາວເອມິລິນນະອອກມາອັນນັ້ນແຖວບ້ານຫັ້ນແຫຼະ ເພາະວ່າເຂົາເຈົ້າມີງານກິດຈະກຳອີ່ຫຍັງຫັ້ນນະໃຫ້ເດັກນ້ອຍເນາະທຸກຄົນ. ເພາະວ່າມື້ນີ້ຫັ້ນນະເປັນວັນຊາດຂອງໄຕ້ຫວັນ ວັນທີ 10 ເດືອນ 10. Do you want to play this one? Okay. ແລ້ວຕອນນີ້ນະ ສາວເອມິລິນນະມາແລ້ວກໍຮີບແລ່ນໃສ່ອັນນີ້ເນາະ. ດຽວນີ້ຫັ້ນນະ ເພິ່ນມັກຫຼິ້ນໂຕນີ້ຫຼາຍ, ກີ້ຫັ້ນບໍ່ຫຼິ້ນເລີຍ. ຕາລຸນຫັ້ນເພິ່ນກໍມັກຕັ້ງແຕ່ທຳອິດແລ້ວ, ຕັ້ງແຕ່ຕອນຍັງນ້ອຍໆເລີຍ ທີ່ພາເພິ່ນມາຫຼິ້ນນະ ເພິ່ນກໍມັກທີ່ສຸດກໍຕາລຸນ. ແລ້ວຕອນນີ້ຫັ້ນນະ ແບບຊຽນເລີຍເນາະທຸກຄົນ, ແບບວ່າຫຼິ້ນຕາລຸນນະ ຕາລຸນບັກໄວໆ ພໍແຕ່ຂຶ້ນປຸບນັ່ງປັບ. ເຮົາກໍສອນໃຫ້ເພິ່ນແບບວ່າໄປຂຶ້ນຂັ້ນໄດ ບໍ່ໃຫ້ປີນຂຶ້ນບ່ອນຕາລຸນຫັ້ນນະທຸກຄົນ. ກໍສອນໃຫ້ເພິ່ນນະຮູ້ຕໍ່ຄິວ, ເພິ່ນກໍຮູ້ເດ້ທຸກຄົນ. ແມ່ບອກໃຫ້ຖ້າ ເພິ່ນກໍຖ້າໃຫ້ເຂົາເຈົ້າຫັ້ນນະໄປກ່ອນ ແລ້ວເພິ່ນກໍຈຶ່ງຂຶ້ນ ແລ້ວກໍໄປຂຶ້ນທາງຂັ້ນໄດຕະຫຼອດເລີຍ. ແລ້ວທຸກຄົນຍ່າງມານີ້ຫັ້ນນະ ເຮົາເຫັນອັນນີ້ວ່າຊິຊື້ໃຫ້ສາວເອມິລິນ ແຕ່ວ່າເຈົ້າຂອງຮ້ານນະວ່າ ບໍ່ເປັນຫຍັງ ເອົາໄປຫຼິ້ນກ່ອນໂລດ, ຫຼິ້ນແລ້ວ ແລ້ວກໍເອົາມາສົ່ງ. ເຮົາກໍເລີຍວ່າ ເອົາໄປຫຼິ້ນ ຫຼິ້ນແປັບໜຶ່ງ ແລ້ວເພິ່ນກໍເອົາໄປສົ່ງຫັ້ນນະ. ເພິ່ນແບບຄືບໍ່ໄດ້ມັກປານໃດ, ເບິ່ງສີໜ້າເພິ່ນກໍຈັບໆອີ່ຫຍັງຊື່ໆ ປະມານ 10 ນາທີນີ້ແຫຼະ ກໍເອົາໄປສົ່ງແລ້ວ. ທຸກຄົນ ເຮົາຫັ້ນນະຂໍອະໄພຫຼາຍໆກັບສຽງທີ່ເຮົາອັດນະ ມັນຈະກ້ອງໆ ຍ້ອນວ່າເຮົາຫັ້ນນະໄດ້ມາອັດຢູ່ຫ້ອງນ້ຳຕະຫຼອດເລີຍ ເພາະວ່າສາວເອມິລິນນະນອນຕັ້ງແຕ່ 8 ໂມງເຄິ່ງຂອງທຸກມື້. ທຸກຄົນ ສ່ວນວິດີໂອຂອງເຮົາກໍຈະມີປະມານນີ້. ສ່ວນມື້ນີ້ຂໍລາໄປກ່ອນເດີທຸກຄົນ. ບາຍບາຍ.